ຈັກເປີເຊັນແລ້ວນີ້ຄິດວ່າ? 90. 90 ແຕ່ບໍ່ຕູນຕີອັນ 99 ແລ້ວ. 90 ແລ້ວ ຄັນໄດ້ນີ້ກໍສຳເລັດແລ້ວ. ໂດຍ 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 ໂດຍ. ຂອບໃຈ. ໂດຍ ໂດຍ ໂດຍ. ຫຍັບມາໃກ້ເບິ່ງ ບໍ່ໄດ້ຍິນສຽງ. ໂອເຄ ຕອນນີ້ກໍບ່າວຕູນ ແລ້ວກໍບ່າວໂກ້ ມາຫານ້ອງເດີມ ບໍ່ແມ່ນມາຫານ້ອງເດີມ ມາຫານ້ອງເດີມຫັ້ນແຫຼະ ມາອັບເດດເບິ່ງເຮືອນນ້ອງເດີມ ພີ່ນ້ອງເອີຍ. ມື້ວານນີ້ບ່າວຕູນກໍບໍ່ໄດ້ມາ ກໍໄດ້ຍິນສຽງເພິ່ນໄດ໋ ຊ່າງກຳລັງເຮັດຢູ່. ເອົ້າ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງເບິດທຸກໆຄົນເນາະ. ຍິນດີຕ້ອນຮັບຊ່ອງອາຕູນ Channel ບໍ່ວ່າຢູ່ພາຍໃນ ຫຼື ຕ່າງປະເທດ ພີ່ນ້ອງເນາະ. ມື້ນີ້ບ່າວຕູນກໍຊິມາອັບເດດເບິ່ງເຮືອນນ້ອງເດີມ ເພາະວ່າມື້ວານນີ້ກໍທາງທີມງານໄດ້ຊື້ລູກຕິ່ງ ແລ້ວກໍມື້ເຊົ້ານີ້ທາງບ່າວເຈັບ ແລ້ວກໍບ່າວອານົງໄດ້ຊື້ປູນ ຊື້ຊີມັງ ຊື້ຊາຍມາໃຫ້ຊ່າງ ເພາະວ່າເພິ່ນເຮັດຄັນໄດ ຍັງແຕ່ຄັນໄດ ຂັ້ນຕອນສຸດທ້າຍນັ້ນແຫຼະ ຄັນໄດເນາະ. ເອົາ ເປັນຈັ່ງໃດກໍໄປຕິດຕາມເບິ່ງນຳກັນເລີຍ ໄປ. ໃສ່ກ້ອງແດ່ບ່າວໂກ້. ສະບາຍດີເດີ. ສະບາຍດີ. ໂດຍ ໂອ້ ບໍ່ໄດ້ເຫັນກັນດົນເນາະ. ບໍ່ໄດ້ເຫັນກັນດົນ ບໍ່ໄດ້ເຫັນ ສີ່ຫ້າມື້ແລ້ວບໍ່ໄດ້ເຫັນ. ແມ່ນ ສີ່ຫ້າມື້ແລ້ວບໍ່ໄດ້ເຫັນພີ່ນ້ອງ ເພາະວ່າບ່າວໂກ້ກໍບໍ່ໄດ້ມາຖ່າຍ ມີແຕ່ມື້ວານບໍ່ ມື້ຊືນ ບ່າວໂກ້ມາຖ່າຍນ້ອງເດີມ ແລ້ວກໍນ້ອງສາລີ ກັບໄປເລີຍ. ເອົາ ຈັກໜ້ອຍນີ້ຊິໄປບ້ານສາລີ ນ້ອງສາລີເນາະ. ໂດຍ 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 ດຽວເຮົາຢູ່ນີ້ແຫຼະ ໄປບ້ານນ້ອງສາລີກໍໄດ້. ໄປ ງານເຮົາກໍເຂົ້າມາແລ້ວເນາະ. ໄປ ໄປທັກທາຍເບິ່ງຊ່າງກັນເນາະ ພີ່ນ້ອງ. ນີ້ເຮືອນນ້ອງເດີມ ຖືວ່າ 99% ແລ້ວ ພີ່ນ້ອງເອີຍ. ມັນຊິໄປຖ່າຍທາງນັ້ນກ່ອນ ພີ່ນ້ອງເນາະ. ກະລຽບຮ້ອຍ ເປັນທີ່ລຽບຮ້ອຍ ພີ່ນ້ອງເອີຍເນາະ. ທາງຫຼັງນີ້ ທາງຫຼັງນີ້ຈະສ່ວນຫຼາຍແຕ່ເພິ່ນໃສ່ນັອດ ຊ່າງເຮົາໃສ່ນັອດ ກະມີຕະປູແດ່ ເຫຼັກຕະປູແດ່ເນາະ ໃສ່ນັອດແດ່ ແຕ່ວ່າຈະເຫັນນັອດຫຼາຍກ່ອນເນາະ ພີ່ນ້ອງເນາະ. ນີ້ທາງຂ້າງນີ້ຈະບໍ່ສູ່ເຫັນນັອດປານໃດ ກໍເຫັນແຕ່ຕະປູພີ່ນ້ອງເນາະ. ເນາະ ຊິແລ້ວແລ້ວພີ່ນ້ອງເນາະ. ທາງເຮືອນນ້ອງເດີມນີ້ ລູກຕອກລູກຕິ່ງກໍລຽບຮ້ອຍ ຍັງແຕ່ລົງສີນີ້ກໍສຳເລັດພີ່ນ້ອງເນາະ. ຍັງແຕ່ລົງສີລູກຕິ່ງ ລົງສີບານປະຕູ ສຳເລັດລຽບຮ້ອຍພີ່ນ້ອງເອີຍເນາະ. ຕອນນີ້ອ້າຍຊ່າງເຮົາ ອ້າຍແດງກໍກຳລັງເຮັດອັນນັ້ນນະ ຄັນໄດຢູ່. ດຽວຊິໄປທັກຖາມ. ສະບາຍດີອ້າຍແດງ. ສະບາຍດີ. ໂດຍ ໂດຍ ສະບາຍດີ. ສະບາຍດີເດີ. ໂດຍ ສະບາຍດີນ້ອງທຸງ. ຊື່ທຸງບໍ່? ຄືເກົ່າ ນ້ອງທຸງບໍ່ໄດ້ນຸ່ງເສື້ອເນາະ. ຈັ່ງໃດຄືບໍ່ນຸ່ງເສື້ອ? ບໍ່ ຫັ້ນ ຍຸງກັດຍຸງຂົບອີກ. ໂອ້ ຊ່ອຍຊ່າງຕະຫຼອດພີ່ນ້ອງເອີຍເນາະ. ທາງນ້ອງທຸງກໍມາເຮັດຕະຫຼອດ. ຈັ່ງໃດນີ້ ຈັກເປີເຊັນແລ້ວນີ້ຄິດວ່າ? 90. 90 ແຕ່ບໍ່ຕູນຕີອັນ 99 ແລ້ວ. 90 ແລ້ວ ຄັນໄດ້ນີ້ກໍສຳເລັດແລ້ວ. 90 ເນາະ. ລວມທັງໝົດເບິດເທົ່າໃດແດ່ນັ້ນ ບ່າວເຈັບກັບບ່າວອານົງຊື້ນີ້ ປູນກັບ ຍັງບໍ່ທັນໄດ້ໄລ່ກັນຢູ່ ດິນບລັອກນີ້ ເພາະວ່າລົດເຮົາກໍຢາງອ່ອນ ໝ່ອງເຊົ້ານີ້ເຮົາບໍ່ໄດ້ຊື້. ອໍ ອັນນີ້ແບບຊື້ພໍປະມານຊື່ ໆ. ນີ້ຫັ້ນຊື້ ອັນນີ້ເອົາຂອງອ້າຍມາໃສ່ກ່ອນ. ອໍ ເພາະອ້າຍກໍຍັງບໍ່ທັນໄດ້ໃຊ້ຫັ້ນນະ. ອໍ ເອົາແຕ່ນີ້ມາໃສ່ບໍ່? ແມ່ນ. ອໍ ເນາະໆ ເອົາແຕ່ນີ້ແລ້ວມາໃສ່ກ່ອນ. ຄັກໆໆ ຢູ່ບລັອກນີ້ ບລັອກໃຫຍ່ຢູ່ ບລັອກໃຫຍ່ຢູ່. ອັນນີ້ຄືຫົວຄັນໄດຂອງນ້ອງເດີມ ພີ່ນ້ອງເອີຍເນາະ. ໂອ້ ຊິສຳເລັດລຽບຮ້ອຍແລ້ວ. ສູງສ່ຳນີ້ເລີຍບໍ່ອ້າຍ? ແມ່ນ. ເອົາ ສົມມຸດແບບເທພື້ນນີ້ ມັນຊິບໍ່ເທົ່າກັນ ມັນບໍ່ສະເໝີກັນກັບອັນນີ້ບໍ່? ເທພື້ນກໍພໍດີເປະໃສ່ກັນເລີຍແຫຼະ. ກໍມັນຊິຄັກຢູ່ບໍ່ຊັ້ນ? ຈັ່ງວ່າລະ ຄັນວ່າເອົາສູງມັນກໍຊິບໍ່ສູງໂພດ. ນ້ອງຄິດວ່າເອົາຈັກສອງກ້ອນສ່ຳນີ້? ສົມມຸດວ່າເທພື້ນກໍປະມານນີ້ ສົມມຸດວ່າເທພື້ນກໍສ່ຳນີ້ ຄັນສອງກ້ອນນີ້ປະມານນີ້ ສອງກ້ອນກໍ 40. ແມ່ນ ເພາະວ່າບາງທີວ່າເພິ່ນຊິເທພື້ນ ຄັນເທພື້ນກັນ ມັນໄດ້ລຽງກັນ ມັນຊິກັນບໍ່ກໍບໍ່ຢາກຄັກປານໃດ ຄັນໄດ້ລຽງກັນຫັ້ນນະ ສົມມຸດວ່າເທພື້ນ ເພາະວ່ານີ້ມັນຍັງຕ່ຳ. ເອົາ ເວລາເຮົາເທເຮົາກໍຂຶ້ນອີກຈັກໜ້ອຍ. ແຕ່ວ່າຄັນເທສ່ຳນີ້ກໍໂອເຄຢູ່. ຄັນເທສ່ຳນີ້ໂອເຄຢູ່. ກໍ ຊິມັນປະມານສ່ຳຕີນເສົາເພິ່ນຕົວນັ້ນ ມັນກໍບໍ່ຖ້ວມຕົວນີ້ ສ່ຳຖ້ວມຕີນເສົາເນາະ. ແມ່ນ ຖ້າເຮົາເຮັດສູງມັນກໍຊິຍາກ ເພາະວ່າຍາກອັນນັ້ນນະ ເພິ່ນຊິຍົງຂຶ້ນຫັ້ນນະ ມັນຍັງບໍ່ທັນໄດ້ແລ້ວ. ໂດຍ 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 ໂດຍ. ແຕ່ວ່າຄັນຢາກໄດ້ສູງ ເຮົາກໍ ບັດເຮົາເທແລ້ວເຮົາມາເບິ່ງ ຄັນວ່າກໍຍົກຂຶ້ນອີກກໍໄດ້. ກໍຊິຖ່າຍໃຫ້ຜູ້ໃຫຍ່ເພິ່ນເບິ່ງແຫຼະນະ ນີ້ ວ່າມັນໂອເຄບໍ່ ເບິ່ງ ຊິຖ່າຍຜູ້ໃຫຍ່ເພິ່ນເບິ່ງ. ຖ່າຍເບິ່ງ. ນະ ກໍປະມານນີ້ພີ່ນ້ອງເອີຍ ກໍເກີນວ່າກ້ອນດຽວເນາະ ກ້ອນດຽວ 20 ເຊັນ. 20 ເຊັນ ແຕ່ສົມມຸດເຮົາເທພື້ນປຸບອີກ ມັນຊິງາມຫຼືບໍ່ງາມ ກໍແລ້ວແຕ່ຜູ້ໃຫຍ່ເພິ່ນເບິ່ງ. ຍັງແທ້ກໍ 15 ເຊັນນີ້ແຫຼະໄປ. ບໍ່ ຄັນບລັອກສ່ຳນີ້ ສົມມຸດວ່າບັດອັນນັ້ນອີ່ຫຍັງເອີ້ນ ເທພື້ນ ເທອັນນີ້ນະ ເອົາຂຶ້ນອີກໜ້ອຍໜຶ່ງ ແລ້ວກໍໂອເຄແລ້ວ ເທພື້ນກໍປະມານນີ້ ກໍງາມຄືກັນ ງາມຄືກັນ ກໍປະຢັດງົບແດ່ເນາະ ປະຢັດງົບແດ່. ປະມານນັ້ນແຫຼະ ເພາະວ່າຄັນອີງຕາມຄິດເຫັນແນວໃດ ເພາະວ່າຍັງບໍ່ທັນໄດ້ແລ້ວເນາະ. ໂດຍ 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 ໂດຍ. ເຂົາຄອມເມັນແນວໃດ ຢາກໄດ້ສູງ ກໍຊິເຮັດສູງ. ແຕ່ຕາມເຮົາຄິດຫັ້ນ ສ່ຳນີ້ມັນກໍຊິພໍດີແລ້ວ. ຄິດວ່າງາມສ່ຳໃດກໍເຮັດສ່ຳນັ້ນກໍໄດ້ເນາະ ເຮົາກໍເປັນຜູ້ເບິ່ງຊື່ໆ ແຕ່ວ່າບໍ່ມີຄວາມຮູ້ວ່າມັນຊິງາມສ່ຳໃດ. ຍັງບໍ່ທັນໄດ້ເທພື້ນຢູ່ພຸ້ນນະ ຢອງພຸ້ນ. ໂດຍ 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 ໂດຍ. ອໍ ຮຽບຮ້ອຍ ຍັງທາສີນີ້ເນາະ ສີນີ້ໄດ້ແລ້ວບໍ່ ງົບສີ? ຍັງ ຍັງ. ຍັງເນາະ. ຍັງບໍ່ທັນໄດ້ເງິນ. ອໍ ຖືວ່າສີທີ່ຈະທານີ້ມັນຍັງບໍ່ທັນໄດ້ງົບ ແລ້ວພວກຕີນນີ້ຍັງ ຕີນເສົາ ຕີນເສົານີ້ນະ ຍັງທາສີຄືກັນບໍ່? ອາດຈະທາ ຄິດວ່າ ໝົດຫັ້ນແຫຼະ ຄັນວ່າເນາະ. ເນາະ. ຄັນວ່າເພິ່ນມີສີກໍນ້ອງເດັ່ນທາເອງກໍໄດ້. ສະແດງວ່າຕອນນີ້ນີ້ ງົບຊິທາສີລູກຕິ່ງນີ້ຍັງບໍ່ທັນມີ ຍັງບໍ່ທັນໄດ້ຍິນເທື່ອວ່າທີມງານບໍ່ມີຄົນໃດວ່າມີເນາະ. ແຕ່ວ່າສຳລັບງົບຄັນໄດນີ້ແມ່ນຄິດວ່າໂອເຄແລ້ວບໍ່ເນາະ? ແມ່ນ. ເພາະວ່ານຳບ່າວເຈັບ ບ່າວເຈັບວ່າມີແລ້ວ. ບ່າວເຈັບວ່າມີແລ້ວ. ກະຊິສຳເລັດຮຽບຮ້ອຍແລ້ວເນາະ. ເອົາ ອ້າຍເຮັດເລີຍຂອງອ້າຍ ໂດຍ ນ້ອງຊິຖ່າຍ. ໂດຍ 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 ໂດຍ. ຕອນນີ້ກະອ້າຍບ່າວ ບໍ່ແມ່ນອ້າຍບ່າວດອກ ອ້າຍແດງ ຫຼືວ່າອ້າຍຊ່າງເຮົາ ກຳລັງປະມວນຢູ່ວ່າມັນຖືກຈັກຄັນ ຈັກຄັນນີ້? ຫ້າ. ຫ້າຄັນ. ແມ່ນ. ຖືກຢູ່ຫ້າຄັນ. ມັນບໍ່ນ້ອຍບໍ່ ໄມ້ອັນນີ້? ບໍ່ນ້ອຍດອກ. ພໍດີບໍ່? ຢ້ານວ່າມັນນ້ອຍ. ອໍ ຢ້ານວ່ານ້ອງເດີມຂຶ້ນມັນຊິຫັກ. ຂະໜາດໄມ້ໄຜ່ຂຶ້ນຍັງບໍ່ຫັກເນາະ. ໂດຍ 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 ໂດຍ. ແລ້ວເພາະວ່າມັນມີໄມ້ສ່ຳນີ້ເດ້ ຄັນວ່າຊິຊື້ໃໝ່ເພິ່ນກໍວ່າຢ້ານງົບບໍ່ພໍອີກ. ໂດຍ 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 ໂດຍ. ເຮົາກໍເຮັດຕົວນີ້. ແມ່ນ ເອົາເຮັດສ່ຳທີ່ມີ. ແມ່ນໆ. ກໍຖືວ່າປະຢັດງົບແດ່ເນາະ. ແມ່ນ. ຊິສຳເລັດເສັດສິ້ນແລ້ວພີ່ນ້ອງເອີຍເນາະ. ຄາດວ່ານີ້ ຄັນບໍ່ເຈັບບໍ່ໄຂ້ ຜີບໍ່ຂ້າ ໝາບໍ່ຢຽບນີ້ ບໍ່ເກີນ 3-4 ມື້ນີ້ແຫຼະເນາະ. ແມ່ນ ຄິດວ່ານະ. ມື້ອື່ນກໍສຳເລັດແລ້ວ. ມື້ອື່ນນີ້ສຳເລັດແລ້ວ ມື້ອື່ນ. ແຕ່ມັນແຂງຕົວນີ້ ແລ້ວກໍເອົາດິນໃສ່ ແລ້ວກໍເທ. ໂດຍ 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 ໂດຍ. ຕອກກັນໄດ້ກໍຮຽບຮ້ອຍ. ໂດຍ ໂດຍ ໂດຍ. ອັນນີ້ມີບໍ່ ອັນອີ່ຫຍັງເຂົາເອີ້ນນີ້ນະ ຫຼັງຄາຄັນໄດນີ້ມີບໍ່? ບໍ່ມີ. ບໍ່ມີເນາະ ແບບນີ້ເລີຍເນາະ. ແບບນີ້ເລີຍ. ມັນກໍງາມຄືກັນ ເພາະວ່າເພິ່ນ ເພາະວ່າມັນເຫຼືອມມາພີ້ແລ້ວເດ້. ໂດຍ ມັນວິດ ໂດຍ ໂດຍ ຖືວ່າມັນວິດຕີນກັນໄດ. ໂດຍ ໂດຍ. ແຕ່ວ່າຝົນຕົກກໍນ້ຳຝົນກໍອອກພີ້ແຫຼະ ມັນຊັບພີ້ເດ້. ມັນກໍບໍ່ໃກ້ແລ້ວ. ໂດຍ ໂດຍ ໂດຍ. ສອງມາກໍເຮັດຕາມແຜນເພິ່ນເນາະ. ແມ່ນ. ອັນນີ້ເຮົາກໍເຜື່ອໄວ້ແຫຼະ ເຮົາຂຸດລົງເດ້ ຢ້ານວ່າຝົນຕົກ ເວລາຝົນຕົກແລ້ວມັນຊິ ມັນຊິເຊາະ ເຈື່ອນ. ໂດຍ ໂດຍ ໂດຍ. ເຈື່ອນແລ້ວມັນຊິເຫັນ ມັນຊິຟູຂຶ້ນຄືຈັ່ງຊັ້ນນະ. ແມ່ນໆໆໆໆ. ແຕ່ມັນກໍບໍ່ງາມ ເຮົາກໍເລີຍໄດ້ຂຸດລົງ. ໂດຍ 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 ໂດຍ. ເພື່ອບໍ່ໃຫ້ມັນຟູຂຶ້ນ. ນີ້ເນາະ ກໍຄືຂອງອ້າຍຊ່າງເວົ້າເມື່ອກີ້ນີ້ ເພິ່ນໄດ້ຂຸດລົງປະມານຈັກເຊັນ ຈັກເຊັນ? ຂຸດອັນນີ້ປະມານ 5 ເຊັນ. ແມ່ນ ນະ ຄັນບໍ່ຂຸດນີ້ ເວລານ້ຳຝົນມັນລົງມາ ມັນຊິເຈື່ອນ. ແມ່ນ ແມ່ນໆໆໆ. ກໍຍັງແຕ່ຄັນໄດພີ່ນ້ອງເອີຍ ຄັນໄດຮຽບຮ້ອຍກໍທາສີ ທາສີຮຽບຮ້ອຍກໍນ້ອງເດີມກັບນ້ອງເດັ່ນນີ້ ມີແຕ່ຍ້າຍເຄື່ອງຂຶ້ນມາເລີຍ. ຍ້າຍເຄື່ອງຂຶ້ນມານອນເລີຍ. ແມ່ນ ເນາະ. ເອົາ ຂອບໃຈ ຂອບໃຈອ້າຍຊ່າງ ແຕ່ວ່າຊິຂຶ້ນໄປເບິ່ງຢູ່ເທິງກ່ອນ. ລືມ ມີຂອງຝາກຢູ່ອ້າຍຊ່າງເນາະ. ບ່າວຕູນກໍໄດ້ຊື້ເຫຼັກຕາຊອຍໃຫ້ທາງທີມງານຊ່າງເຮົາເນາະ ກໍເພິ່ນກໍເຮັດວຽກເຮັດງານເມື່ອຍ ກໍພໍໄດ້ມີແຮງແດ່ຈັກໜ່ອຍເນາະ. ພໍດີແຕ່ສາມແກ້ວພີ່ນ້ອງເອີຍ ເພາະວ່າເຫັນແຕ່ສາມຄົນ ລືມເບິ່ງນ້ອງເດັ່ນ. ລືມນ້ອງເດັ່ນເນາະ. ເອີ ລືມນ້ອງເດັ່ນ ກະຢ່າ ນ້ອງເດັ່ນອາຍຸບໍ່ທັນຮອດ ບໍ່ຕ້ອງກິນດອກນ້ອງເດັ່ນ ອາຍຸບໍ່ທັນຮອດນ້ອງເດັ່ນນະ. ເນາະ ກະມັນຊິຫາເດັກນ້ອຍໄປຊື້ອີກ ອີກແກ້ວໜຶ່ງ. ໂອ້ ຂອບໃຈເດີ. ໂດຍ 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 ໂດຍ. ຂອບໃຈ. ໂດຍ ໂດຍ ໂດຍ. ທາງອ້າຍຊ່າງເຮົາກະເມື່ອຍແລ້ວເນາະ ເຮັດວຽກເຮັດງານ. ແມ່ນ. ກິນເລັກຕາຊອຍກໍພໍໄດ້ມີແຮງຈັກໜ້ອຍ. ເອີ ບ່າວຕູນມານີ້ພໍໄດ້ກິນ. ແຕ່ວ່າຄັນໄດນີ້ແມ່ນຫົວໜ້າທີມເລີຍຊະ ເຮັດຄັນໄດນີ້. ເອີຍ ຄັກໆໆໆ ຊິແລ້ວແລ້ວ ຊິແລ້ວແລ້ວ. ມັນບໍ່ມີແບບວ່າເອົາໄມ້ແປ້ນອັດໃສ່ນີ້ມີບໍ່? ບໍ່ມີເນາະ. ບໍ່ມີໄມ້ແປ້ນ. ບໍ່ມີເນາະ. ໝົດເລີຍ. ໝົດແລ້ວເນາະ. ແຕ່ວ່າພໍດີຄົບເລີຍເນາະ. ພໍດີເປະເລີຍ. ພໍດີເປະເລີຍ. ມີຕົວເຫຼືອ. ເອີໆໆ ນີ້ຄັກສຸດພີ່ນ້ອງເນາະ. ມັນບໍ່ມີຢາກອັດນີ້ແຫຼະ. ຄັກໆໆໆ ລູກຕິ່ງນີ້ລວມທັງໝົດຈັກລູກ? ພໍດີຄົບບໍ່? ແຕ່ວ່າອ້າຍຊ່າງເຮົາໄລ່ນີ້ພໍດີເປະເລີຍເນາະ. ລູກຕິ່ງກໍພໍດີເລີຍ. ພໍດີເປະເລີຍ ບໍ່ມີເຫຼືອ ບໍ່ມີ ບໍ່ຄົບໄປຫຍັງ ພໍດີເປະເລີຍ. ແມ່ນ. ສຸດຍອດ ສຸດຍອດພີ່ນ້ອງເອີຍເນາະ. ຄືຖືວ່າເຮັດແບບຕາມ ເຂົາເອີ້ນວ່າຕາມງົບ ແລ້ວກໍຕາມທີ່ຄິດໄລ່ມາ. ແມ່ນ. ຄັກໆໆ ຊົມແບບເປັນຊ່າງແລ້ວພີ່ນ້ອງເອີຍເນາະ. ພີ່ນ້ອງເອີຍ ຊິຂຶ້ນຈັ່ງໃດນີ້? ບໍ່ມີໝ່ອງຂຶ້ນເດ້ນີ້ເດ້. ຄັນໄດເຮົາບໍ່ທັນແລ້ວ ບໍ່ມີໝ່ອງຂຶ້ນເດ້ນີ້. ມີແຕ່ຊິຂຶ້ນນີ້ແຫຼະ ຄັນໄດໄມ້ໄຜ່ພີ່ນ້ອງ. ປີນນີ້ ປີນລູກຕິ່ງນີ້ໄປພຸ້ນ. ສະບາຍດີ ສະບາຍດີຊ່າງລາມ. ສະບາຍດີ. ສະບາຍດີ ເມື່ອຍບໍ່? ເມື່ອຍ ເມື່ອຍ. ອ້າວ ຄັນເມື່ອຍນີ້. ໂອ້ ຂອບໃຈ ຂອບໃຈ. ໂດຍ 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 ໂດຍ. ສະບາຍດີອ້າຍລອຍ. ສະບາຍດີ. ເມື່ອຍບໍ່? ເມື່ອຍ. ເອົ້າ ຄັນເມື່ອຍນີ້ ແກ້ກ່ອນເນາະ. ເອີ ແກ້ກ່ອນ ແກ້ກ່ອນ ກິນກ່ອນ ພັກກ່ອນ ພັກກ່ອນ ກິນກ່ອນ. ເອີ ກິນກ່ອນ ກິນກ່ອນ. ຍັງແຕ່ໃຫ້ນ້ອງເດັ່ນ ນ້ອງເດັ່ນນີ້ອາຍຸບໍ່ທັນຮອດນະ ກິນເອັມຮ້ອຍນີ້. ເອີ ນ້ອງເດັ່ນອາຍຸບໍ່ທັນຮອດ ນີ້ ນຽບກິບ ພີ່ນ້ອງເອີຍ ລຽບຮ້ອຍ ລຽບຮ້ອຍ. ເບິ່ງເສຍຖ່າຍນະ ລຽບຮ້ອຍເນາະ. ລຽບຮ້ອຍ ພີ່ນ້ອງເອີຍເນາະ. ອັນນີ້ແມ່ນຫ້ອງນ້ອງເດີມ ນີ້ ຫ້ອງນ້ອງເດີມ. ອັນນີ້ແມ່ນຫ້ອງນ້ອງເດັ່ນ. ທັກທາຍສະບາຍດີກ້ອງແດ່ນ້ອງເດັ່ນ. ສະບາຍດີ. ໂດຍ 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 ໂດຍ. ປ້ອມໜ້າປ້ອມຕາແລ້ວນີ້ ເອັຟຊີວ່າ ໂອ້ ນ້ອງເດັ່ນນີ້ໃສ່ໝວກແບບນີ້ຫຼາຍ ຈະໄປຕຳໄມ້ອີກ ເພິ່ນວ່າ. ຍັງແຕ່ນີ້ລຽບຮ້ອຍແລ້ວເນາະ ແອ້ມເນາະ. ລຽບຮ້ອຍ. ໂອ້ ພີ່ນ້ອງເອີຍ ຖືວ່າມື້ນີ້ຄິດວ່າສຳເລັດສຳລັບການແອ້ມ. ສຳເລັດໝົດ. ມື້ອື່ນນີ້ສຳເລັດຄັນໄດ ມື້ອື່ນເນາະ. ມື້ອື່ນສຳເລັດຄັນໄດ. ເອີ ເດີນ້ອງເດັ່ນ ທາງເອັຟຊີເພິ່ນເມັ້ນບອກວ່າໃຫ້ນ້ອງນີ້ຫາຜ້າ ແລ້ວກະຈຸ່ມນ້ຳເຊັດ ຕົວສີຂາວນີ້ເຊັດອອກ ພວກນີ້ ຍິນບໍ່? ຍິນບໍ່? ຫາຜ້າແພມາເຊັດເດີ ທາງເອັຟຊີເພິ່ນເມັ້ນດອກ ຍິນໄດ້ຍິນບໍ່? ແຕ່ຫາຜ້າແລ້ວກະເຊັດທາງນອກທາງໃນ ເຊັດເບິດ ເພາະວ່າຄາບ ເຊັດຄາບສີຂາວນັ້ນຊິ ເພາະວ່າເພິ່ນເຫັນເດ້ ຕົວຜູ້ອ້າຍຖ່າຍເພິ່ນເຫັນເດ້ຈັ່ງຊີ້ ນີ້ ຕ້ອງເຊັດເບິດເລີຍ. ທາງໃນນີ້ກະ ບໍ່ ຕົວນີ້ບໍ່ໄດ້ເຊັດກະໄດ້ນີ້ ເອີ ເຊັດບໍ່ເປັນແລ້ວຕົວນີ້ ແຕ່ວ່າເບື້ອງນອກກະຈັ່ງຊີ້ນະ ຄືຈັ່ງຊີ້ແບບນີ້ນີ້ ແບບນີ້ນີ້ເຊັດເລີຍ ນີ້ເຊັດ ເຊັດ ເຊັດ ເຊັດ. ເອີ ເນາະ ທາງອ້າຍຊ່າງເຮົາໄດ້ເຕີມພະລັງແລ້ວບັດນີ້ ແລ້ວເລີຍບັດນີ້ ແລ້ວເລີຍ. ຍັງແຕ່ທາສີເນາະບັດນີ້ເນາະ ທາສີອັນນີ້. ແມ່ນໆ. ທາສີ ທາງອ້າຍແດງເພິ່ນວ່າກໍຍັງບໍ່ທັນມີງົບເທື່ອ ເພາະວ່າທາງທີມງານເຮົາກໍບໍ່ທັນມີໃຜວ່າມີງົບເນາະ ກໍຄືຕອນນີ້ຍັງຕ້ອງການງົບທາສີ ງົບສີນີ້ແຫຼະ ກໍເບິ່ງເທື່ອວ່າມີນຳອ້າຍນົງກັບບ່າວເຈັບ ກໍຍັງບໍ່ທັນຮູ້ເທື່ອເນາະ ແຕ່ສຳລັບນຳບ່າວຕູນນີ້ບໍ່ມີ. ມັນບໍ່ມີເດ້ ມັນບໍ່ມີບ່ອນຕໍ່ ມັນເບິດ ມີແຕ່ເຮົາຕໍ່ບ່ອນຊົນເລີຍ ມັນບໍ່ຕໍ່ບ່ອນຊົນ. ຄືວ່າໃຫ້ມັນແຈບເລີຍຕອນນັ້ນ ນີ້ນະ ເບື້ອງເສັ້ນຫັ້ນ. ໂອ້ ເອົາມາຕັດ ນັ້ນ ໃຫ້ມັນແຈບເລີຍ ເພິ່ນວ່າ FC ເພິ່ນເລີຍວ່າ ໂອ້ ມັນບໍ່ແຈບ ຈັ່ງໃດມັນບໍ່ແຈບຫັ້ນ ເພິ່ນຊິເວົ້າຫັ້ນ. ຊິຫຸນ ເພາະວ່າເພິ່ນເຫັນເດ້. ຕັດຫຸນ. ແມ່ນໆ ເພິ່ນບອກ. ແມ່ນໆໆ ຕັດສ່ຳເມັດເຂົ້າສານນີ້ແຫຼະ ສ່ຳນັ້ນ ບໍ່ ສ່ຳເມັດເຂົ້າໂພດ. ຫຸນໜຶ່ງ ລົດໜ້າເຈົ້າແທກເຈົ້າຕັດພໍດີເລີຍ ປັບຫຸນໜຶ່ງ. ເອົາ ອັນນີ້ເນາະ. ພໍດີແລ້ວ. ສ່ຳນັ້ນແຫຼະ ສ່ຳນັ້ນແຫຼະ ຕັດເລີຍ. ເອົາເລີຍ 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 ຕາມສະບາຍເດີ ຕາມສະບາຍເລີຍ. ເນາະ ກະ ນຽບກິບບາດນີ້ ນີ້ ເຫັນບໍ່? ນຽບກິບເລີຍບາດນີ້. ໂອເຄ ເອົາ ບໍ່ເຫັນ ບໍ່ເຫັນ ບໍ່ເຫັນປ່ອງ ບໍ່ເຫັນຫຍັງແລ້ວບາດນີ້ນະ. ຄັກ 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 ບາດນີ້ຄັກ. ນ້ອງເດັ່ນເມື່ອຍບໍ່? ນ້ອງເດັ່ນເມື່ອຍບໍ່? ເມື່ອຍບໍ່? ເມື່ອຍຢູ່. ເມື່ອຍບໍ່? ເອົາ ເວົ້າແຮງເບິ່ງ. ເມື່ອຍບໍ່? ເມື່ອຍ. ເອົາ ນີ້ ແກ້ເມື່ອຍ. ເອົາ ເຂົ້າໃຈ ເຂົ້າໃຈ. ໂດຍ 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 ໂດຍ. ນ້ອງນີ້ອາຍຸບໍ່ທັນຮອດ ບໍ່ໃຫ້ກິນ M100 ເພິ່ນວ່າ ອາຍຸບໍ່ທັນຮອດ 18 ປີ. ບໍ່ທັນເປັນຊ່າງ. ເອົາ ເຮັດ ເຮັດ ເຮັດ. ບໍ່ຕາຍປີໜ້າເປັນຊ່າງ. ຢ່າລືມເດີ ຄືອ້າຍບອກ ຢ່າລືມເດີ ເອົາຜ້າແຫ້ງ ແລ້ວກໍຈຸ່ມໃສ່ນ້ຳ ແລ້ວກໍເອົາຜ້າທຳມະດານັ້ນແຫຼະ ຈຸ່ມນ້ຳ ແລ້ວກໍເຊັດ ເຊັດ ເຊັດ ຕົວຄາບສີຂາວນີ້ນະ ເພາະວ່າທັງເບື້ອງໃນ ແລ້ວກໍເບື້ອງນອກ ເບື້ອງພຸ້ນ ນີ້ນະ ເບື້ອງນີ້ ເຫັນບໍ່? ຈັ່ງຊີ້ ນີ້ໆ ເຊັດເບິດເລີຍ ພຸ້ນໆ ເຊັດເບິດເລີຍ. ເນາະ ສະແດງວ່າໄມ້ນີ້ແມ່ນຍັງຖ້າແຕ່ໄມ້ຕົວເພິ່ນເຮັດຮ່າງຫັ້ນເນາະ. ແມ່ນ. ເພາະວ່າຊິເອົາໄມ້ຕົວນັ້ນມາເຮັດບັນໄດ. ເພາະວ່າມັນເຂົ້າກັນເດ້. ອໍ ເນາະ. ເຂົ້າໃສ່ກັນເປະ. ມັນໃຫຍ່ໜາສ່ຳກັນ. ກະຍັງບໍ່ດົນ ຊິແລ້ວແລ້ວຫັ້ນ ຍັງແຕ່ໃບດຽວຫັ້ນ ຍັງແຕ່ແຜ່ນດຽວ ແຕ່ວ່າແລ້ວແລ້ວ. ມີແຕ່ວ່າຊິບອກຕື່ມນຳອ້າຍຊ່າງ ຕົວຄາບສີຂາວຫຍັງ ເມື່ອກີ້ບອກແລ້ວນ້ອງເດັ່ນນະ. ແມ່ນ ບອກນ້ອງເດັ່ນເຊັດ ເຊັດ ເຊັດ. ໂດຍ ໂດຍ. ສຳເລັດແລ້ວລາວເອງ ອະນາໄມ. ສຳເລັດຈຶ່ງອະນາໄມບາດດຽວເລີຍ. ແມ່ນໆ ຄືຂ້າງນັ້ນລາວກໍຍັງເຊັດ. ຄັນທີມງານເຮົາມາທັນກໍຈະໄດ້ອັບເດດໃຫ້ພໍ່ໆແມ່ໆໄດ້ເບິ່ງ. ແມ່ນ. ຄັນບໍ່ທັນກໍນ້ອງເດັ່ນເຮັດເລີຍ ບໍ່ຕ້ອງຖ້າເຮົາກໍໄດ້. ແມ່ນໆ. ເຮືອນເພິ່ນ ເພິ່ນເຮັດໂລດ. ແມ່ນໆ ເນາະ. ພີ່ນ້ອງເອີຍ ບໍ່ມີຄຳບັນຍາຍເລີຍ ເຮືອນນ້ອງເດີມ ພີ່ນ້ອງ ງາມ ງາມແຮງເລີຍ. ທາສີຮຽບຮ້ອຍແລ້ວກໍ ບໍ່ມີຄຳບັນຍາຍເລີຍ. ໃຫ້ຄັນແບບທາສີຮຽບຮ້ອຍນີ້ ປ๊ູ ເນາະ ຄັກສຸດ ບໍ່ມີຄຳບັນຍາຍເລີຍ ພີ່ນ້ອງເນາະ. ຄັກໆໆໆ ກໍຍັງເຫຼືອແຕ່ງົບສີນີ້ເນາະ ຍັງເນາະ. ໂດຍ ງົບສີ ອັນອື່ນນີ້ແມ່ນຄົບ ມີແຕ່ງົບສີ ຕອນນີ້ນີ້ແມ່ນງົບສີ ຄິດວ່ານະ ງົບສີ ອັນອື່ນແມ່ນມີເບິດແລ້ວ ເທົ່າທີ່ແບບຕາມແຜນເດ້ເນາະ. ຕາມແຜນນີ້ແມ່ນງົບສີຍັງບໍ່ໄດ້ ພີ່ນ້ອງເອີຍ. ເນາະ ພີ່ນ້ອງເນາະ ເມື່ອກີ້ນີ້ກໍການອັບເດດເຮືອນຂອງນ້ອງເດີມເນາະ ທີ່ອ້າຍຊ່າງເຮົາເຮັດກໍເປັນທີ່ແບບ ເອີ້ນວ່າຫຍັງ ເອີ້ນວ່າຮອດແລ້ວ 99.9% ແລ້ວພີ່ນ້ອງເນາະ. ຍັງແຕ່ຄັນໄດ ຍັງແຕ່ຄັນໄດ ແລ້ວກໍທາສີ ແຕ່ວ່າງົບທີ່ຈະຊື້ສີນີ້ມັນຍັງບໍ່ມີເດີພີ່ນ້ອງເນາະ. ນຳບ່າວຕູນນີ້ບໍ່ມີ ແຕ່ບໍ່ຮູ້ວ່ານຳບ່າວເຈັບກັບບ່າວອານົງມີຫຼືບໍ່ ແຕ່ບໍ່ຮູ້ອັນນີ້ເນາະ. ແຕ່ນຳບ່າວຕູນນີ້ບໍ່ມີ ເປັນຮູບເປັນຮ່າງແລ້ວພີ່ນ້ອງ ຕອນນີ້ງາມ ງາມແຮງເນາະ. ໂອເຄ ສຳລັບຄລິບນີ້ກໍບ່າວຕູນຊິຂໍຈົບຢູ່ບ່ອນນີ້ເລີຍເດີເນາະ ມີແຕ່ວ່າເຈີກັນໃນຄລິບຕໍ່ໄປເນາະ. ຂໍກ່າວຄຳວ່າສະບາຍດີເດີເນາະ ເຈີກັນໃນຄລິບຕໍ່ໄປ ບາຍບາຍເນາະ. ຄັກສຸດ.